ມາ ມື້ນີ້ເຮົາຈະມາຮຽນເລື່ອງສາມຢ່າງກັນ ກໍຄືເລື່ອງຂອງເລເຢີ ເລື່ອງຂອງການກຣຸບປິ້ງ ແລ້ວກະການໃຊ້ງານຊິມໂບນ ສາມຢ່າງເນາະ. ໄປເບິ່ງທີ່ເລເຢີກັນກ່ອນ ເລເຢີຢູ່ໃສເນາະ? ເລເຢີຈະຢູ່ສັນຍະລັກຕົວນີ້ທາງດ້ານຂວາມື ສັນຍະລັກຕົວນີ້ ນີ້ຂວາມືເຮົານີ້ ເຫັນນະ? ຈະເປັນເລເຢີ ເຫັນນະ? ອັນນີ້ຄືເລເຢີ ໃຫ້ເຂົ້າໃຈວ່າທຸກໆອັນທີ່ເຮົາແຕ້ມເຂົ້າໄປນີ້ຈະເປັນໜຶ່ງເລເຢີສະເໝີ. ທຸກຢ່າງທີ່ພວກນ້ອງແຕ້ມຈະແມ່ນໜຶ່ງເລເຢີສະເໝີ ມັນຈະສ້າງເລເຢີໃໝ່ອັດຕະໂນມັດຂຶ້ນມາ. ຕົວຢ່າງໃນນີ້ ພວກເຮົາລອງໄປສ້າງອັນນ່າ ກ່ອງສີ່ຫຼ່ຽມຂຶ້ນມາດູເນາະ ກ່ອງສີ່ຫຼ່ຽມ 1200 ຄູນ 1200 ຄືກັນເນາະ ກ່ອງສີ່ຫຼ່ຽມຂຶ້ນມາຈັກອັນ ເອົາມາວາງໄວ້ນີ້ ແລ້ວສັງເກດເບິ່ງບ່ອນເລເຢີ ມັນຈະມີຂຽນວ່າເຣັກແທງໂກອອກມາໃຫ້ເຮົາແບບນີ້ ແມ່ນບໍ່? ລອງແຕ້ມອອກມາເບິ່ງ ຈະເຫັນບໍ່ວ່າມັນມີເຣັກແທງໂກ. ຄັນເຮົາຢາກເລືອກເອົາວັດຖຸໃດໜຶ່ງ ແມ່ນເຮົາສາມາດກົດທີ່ທາງດ້ານຫຼັງວົງມົນນ້ອຍໆນີ້ນະເນາະ ແມ່ນມັນຈະເປັນການເລືອກເອົາວັດຖຸຕົວນັ້ນເນາະ. ລອງເບິ່ງ ລະພວກນ້ອງລອງແຕ້ມສີ່ຫຼ່ຽມອອກມາຫຼາຍໆອັນເບິ່ງ ລະສັງເກດເວລາເຮົາຄລິກໄຮໄລເອົາ ມັນຈະໄປໄຮໄລເອົາວັດຖຸຕົວນັ້ນ. ເວລາເຮົາຄລິກຕົວວົງມົນທາງຫຼັງຫັ້ນນະ ແມ່ນບໍ່? ມັນຈະໄປເລືອກເອົາວັດຖຸຕົວນັ້ນໃຫ້ເຮົາ. ບາດນີ້ຄັນເຮົາຢາກເລືອກຫຼາຍວັດຖຸພ້ອມກັນ ສົມມຸດວ່າອາຈານມີສາມວັດຖຸນີ້ເນາະ ອາຈານຢາກເລືອກວັດຖຸໜຶ່ງກັບສາມກັນແລ້ວກັນ ຢາກເລືອກສອງອັນນີ້ ເລືອກຕົວເທິງ ແລ້ວກະເລືອກຕົວລຸ່ມສຸດ. ອາຈານກໍກົດເລືອກຕົວໃດຕົວໜຶ່ງກ່ອນ ຫຼັງຈາກນັ້ນກົດຊິບຄ້າງໄວ້ ແລ້ວກະໄປກົດເລືອກອີກຕົວໜຶ່ງ ບໍ່ ກົດ ໂທດທີ ກົດຄອນໂທຣນຄ້າງໄວ້ເນາະ ກົດຄອນໂທຣນຄ້າງໄວ້ ຈະເປັນການເລືອກຫັ້ນນະ ເລືອກເທື່ອລະອັນ. ແຕ່ຄັນຢາກເລືອກແບບລຽງກັນເລີຍ ຕັ້ງແຕ່ຕົວເທິງສຸດຫາຕົວລຸ່ມສຸດ ແມ່ນກົດຊິບ. ອີກເທື່ອໜຶ່ງເນາະ ຄັນຢາກເລືອກເທື່ອລະອັນ ກະກົດໄປເທື່ອລະອັນ ແຕ່ຄັນຢາກເລືອກແບບວ່າຂ້າມອັນໄດ້ຫັ້ນນະ ກົດຄອນໂທຣນຄ້າງໜຶ່ງ ແລ້ວກະໄປສາມເລີຍຊີ້ ເຫັນບໍ່? ສັງເກດມັນຈະໄຮໄລໄດ້. ແຕ່ຄັນວ່າເຮົາກົດຊິບ ແມ່ນຈະເລືອກເລີຍ ໜຶ່ງ ສອງ ສາມ ມັນຈະເລືອກໄປເລີຍ. ກົດຊິບຄ້າງໄວ້ ມັນຈະເປັນແບບນີ້. ແຕ່ຄັນກົດຄອນໂທຣນ ແມ່ນເລືອກໄປເທື່ອລະອັນ ສາມາດຍົກເລີກເທື່ອລະອັນໄດ້. ອັນນັ້ນກໍຄືເລເຢີເນາະ ເລເຢີ. ບາດນີ້ກຣຸບປິ້ງເດ້ ກຣຸບປິ້ງແມ່ນຫຍັງເນາະ? ກຣຸບປິ້ງ ອີກຕົວໜຶ່ງກໍຄືຕົວກຣຸບ ການເຮັດກຣຸບກັນ. ກຣຸບຄືເວລາເຮົາມີວັດຖຸຫຼາຍອັນ ສົມມຸດວ່າອາຈານແຕ້ມເຂົ້າໃໝ່ຊະ ອາຈານມີວັດຖຸວົງມົນ ສີ່ຫຼ່ຽມນີ້ເນາະ ມີວົງມົນ ມີຮູບດາວ ສົມມຸດຊິ ແຕ້ມວັດຖຸອອກມາຫຼາຍອັນ. ກຣຸບຄືຫຍັງ? ກຣຸບຄືຈັບກຸ່ມແມ່ນບໍ່? ກຣຸບຄືຈັບກຸ່ມ. ບາດນີ້ອາຈານຢາກໃຫ້ດາວກັບຕົວວົງມົນນີ້ຢູ່ໃນກຸ່ມດຽວກັນ. ສົມມຸດເວລາເຮົາເລືອກນີ້ນະ ປົກກະຕິເຮົາເລືອກນີ້ ເວລາເຮົາເລືອກ ເວລາມັນຍ້າຍ ມັນຈະຍ້າຍໄດ້ເທື່ອລະອັນແມ່ນບໍ່? ແຕ່ເຮົາຢາກໃຫ້ມັນຍ້າຍໄປພ້ອມກັນເດ້ ເຮົາຊິເຮັດຈັ່ງໃດເນາະ? ງ່າຍໆເລີຍ ເຮົາກໍຄລິກເອົາວັດຖຸໜຶ່ງກ່ອນນະ ມາຄລິກເອົາຢູ່ເລເຢີນີ້ກໍໄດ້ ຄລິກເອົາວັດຖຸໜຶ່ງກ່ອນເນາະ. ຫຼັງຈາກນັ້ນແລ້ວມາຄລິກອີກວັດຖຸໜຶ່ງ ໂດຍການກົດປຸ່ມອີ່ຫຍັງຄ້າງໄວ້? ຄອນໂທຣນຄ້າງໄວ້ແມ່ນບໍ່? ເດ ເຮົາຈະໃຫ້ໄດ້ ອາຈານໄດ້ສອງໂຕລະ ກໍຄືໂຕດາວກັບໂຕວົງມົນແມ່ນບໍ່? ກໍລະນີຂອງອາຈານໄດ້ດາວກັບວົງມົນ ງ່າຍໆເລີຍ ຄອນໂທຣນ G ເຫັນບໍ່? ສັງເກດວ່າມັນຈະລວບເຂົ້າກັນເປັນກຣຸບດຽວກັນນະ. ອີກເທື່ອໜຶ່ງເນາະ ເຫັນບໍ່? ອາຈານເລືອກໂຕດາວ ແລ້ວກະຄອນໂທຣນຄ້າງໄວ້ ແລ້ວມາເລືອກໂຕວົງມົນ ເລືອກໂຕດາວ ເລືອກໂຕວົງມົນ ຄອນໂທຣນ G ເທົ່ານັ້ນມັນກະຈະລວມກັນເປັນກຣຸບດຽວລະເນາະ. ບາດນີ້ເຮົາຢາກເອົາໂຕບັກສີ່ຫຼ່ຽມນີ້ໄປເຂົ້າຢູ່ໃນກຣຸບນີ້ ເຮັດຈັ່ງໃດນະ? ເຮົາກໍສາມາດເຮັດສອງອັນນີ້ ແລ້ວກໍຄອນໂທຣນ G ກໍໄດ້ ຫຼືຍ້າຍໂຕສີ່ຫຼ່ຽມນີ້ເຂົ້າໄປຢູ່ທາງໃນກຣຸບນີ້ນະ ຄລິກແລະຍ້າຍເຂົ້າໄປນະ ມັນກໍເຂົ້າໄປລະ ມັນຢູ່ໃນກຣຸບດຽວກັນລະ. ບາດນີ້ເວລາພວກນ້ອງຍ້າຍວັດຖຸອີ່ຫຍັງຕ່າງໆ ມັນຈະໄປພ້ອມກັນນະ ມັນຈະງ່າຍນະ. ພວກນ້ອງຈະແບ່ງຊັ້ນວັດຖຸໄດ້ຫຼາຍກວ່ານະ. ສົມມຸດວ່າກຸ່ມພວກໄອຄອນກໍໃຫ້ມັນຢູ່ໂຊນໄອຄອນບໍ ກຸ່ມພວກຂໍ້ຄວາມກໍຢູ່ໂຊນຂໍ້ຄວາມບໍ ຊິໃຫ້ມັນແຍກກັນ ມັນກໍຈະງ່າຍກວ່າ. ບາດນີ້ກຣຸບກັນແລ້ວ ຢາກເອົາມັນອອກເດ້ ຢາກເອົາມັນອອກຈາກກຣຸບ ມັນກໍມີຫຼາຍວິທີເນາະ. ຢາກໃຫ້ມັນອອກມາຈາກກຣຸບ ເອົາງ່າຍໆເລີຍກໍຄືຄລິກຂວາໃສ່ໂຕທີ່ເຮົາກຣຸບນີ້ແຫຼະ ຄລິກຂວາໃສ່ ສັງເກດມັນມີຄຳສັ່ງຕົວໜຶ່ງ ຍົກເລີກກຣຸບ ຍົກເລີກຄືຄຳວ່າ un ເນາະ ເຫັນບໍ່ຄຳວ່າ un? Ungroup ແມ່ນເນາະ ungroup ປຶບ ເທົ່ານັ້ນ ແມ່ນບໍ່? ວັດຖຸເລເຢີເຮົາຖືກແຍກອອກເປັນສາມອັນຄືເກົ່າລະ. ພວກນ້ອງກໍສາມາດແຍກອອກຈາກກັນໄດ້ນະ. ຢາກກຣຸບກັນຄືນກໍເຮັດຄືເກົ່າ Ctrl G ນະ ມັນກໍກຣຸບກັນຄືນນະ. ບັດນີ້ ອີກກໍລະນີໜຶ່ງ ເຮົາບໍ່ຢາກແຍກກຣຸບ ບໍ່ຢາກ ungroup ເທື່ອ ແຕ່ເຮົາຢາກຍ້າຍສະເພາະດາວ ເຮົາຊິເຮັດແນວໃດ? ຂ້ອຍຢາກຍ້າຍແຕ່ດາວນະ ດຽວນີ້ນະ ອັນອື່ນນີ້ ຄືດຽວນີ້ເຮົາຍ້າຍນີ້ມັນໄປນຳກັນ ແມ່ນບໍ່? ອາຈານຢາກຍ້າຍແຕ່ຕົວດາວນີ້ ຊິເຮັດຈັ່ງໃດເນາະ? ເຮົາກໍໄປທີ່ເລເຢີຕົວກຣຸບຂອງເຮົານີ້ ເລເຢີກຣຸບເຮົານີ້ ເຫັນເນາະ? ເຮັດຈັ່ງໃດ? ອາຈານຢາກເລືອກແຕ່ຮູບດາວ ອາຈານຕ້ອງເຮັດຈັ່ງໃດ? ອາຈານຕ້ອງເຮັດຈັ່ງໃດ? ຢາກໄດ້ແຕ່ຮູບດາວ ອາຈານຕ້ອງຄລິກທີ່ຕົວວົງມົນທາງຫຼັງນີ້ ເຫັນເນາະ? ຄລິກທີ່ວົງມົນທາງຫຼັງນີ້ ເຫັນເນາະ? ມັນຈະໄຮໄລເອົາແຕ່ດາວ ເຫັນບໍ່? ມັນຈະໄຮໄລເອົາແຕ່ດາວ ກໍຍ້າຍມັນ ຍ້າຍໂລດເນາະ ຍ້າຍໂລດ. ຢາກປ່ຽນສີປ່ຽນຫຍັງກໍປ່ຽນໂລດ ມັນກໍຈະປ່ຽນສະເພາະແຕ່ຕົວດາວນີ້ນະ. ທີ່ເຫຼືອ ເວລາເຮົາຄລິກອອກ ແລ້ວກໍກັບມາຄລິກ ມັນກໍເປັນຄືເກົ່ານະ. ຫຼືຢາກປ່ຽນສີທັງໝົດກໍປ່ຽນເນາະ ກໍປ່ຽນສີທັງໝົດ ມັນກໍປ່ຽນພ້ອມກັນໃຫ້ເນາະ. ຫຼືຢາກປ່ຽນແຕ່ວົງມົນ ເຮັດຈັ່ງໃດ? ອັນນີ້ເຮັດຈັ່ງໃດ? ຢາກປ່ຽນແຕ່ວົງມົນ ຢາກປ່ຽນສີແຕ່ຕົວວົງມົນນີ້ ຕ້ອງເຮັດຈັ່ງໃດ? ຄລິກຕົວວົງມົນທາງຫຼັງນີ້ ແມ່ນບໍ່? ຢາກປ່ຽນສີແຕ່ມັນເດ ມັນກໍຈະໄຮໄລແຕ່ມັນ ເຮົາກໍປ່ຽນ ໂອເຄນະ. ນັ້ນຄືການຈັດການເລເຢີ ມັນຊິເປັນຈັ່ງຊັ້ນ. ບັດນີ້ຄັນມີວັດຖຸໃໝ່ເຂົ້າມາ ມີວັດຖຸໃໝ່ເຂົ້າມາອີກ ເຮົາຢາກເອົາມັນເຂົ້າໄປໃນເລເຢີ ເຮົາຕ້ອງເຮັດຈັ່ງໃດ? ດຽວນີ້ມັນມີວັດຖຸໃໝ່ເຂົ້າມາລະ ອາຈານຢາກເອົາມັນເຂົ້າໄປໃນເລເຢີນີ້ ຕ້ອງເຮັດແນວໃດ? ເຮັດຈັ່ງໃດ? ອາຈານຢາກເອົາບັກໂພລີກອນນີ້ເຂົ້າມາຢູ່ໃນເລເຢີນີ້ ລາກເຂົ້າໄປເລີຍ ເຫັນເນາະ ລາກເຂົ້າໄປເລີຍນະ. ບັດນີ້ເລເຢີແຕ່ລະອັນເນາະ ມາເບິ່ງກັນຕື່ມ ເລເຢີແຕ່ລະອັນ ສັງເກດວ່າຕົວໃດທີ່ແຕ້ມຕາມຫຼັງ ມັນຈະຢູ່ທາງເທິງສະເໝີ ແມ່ນບໍ່? ມັນຈະຢູ່ທາງເທິງສະເໝີ. ດຽວນີ້ຮູບໂຕຫົກຫຼ່ຽມນີ້ ມັນຈະຢູ່ທັບດາວ ແມ່ນບໍ່? ເຮັດຈັ່ງໃດອາຈານຢາກໃຫ້ດາວຂຶ້ນມາຢູ່ເທິງ? ແລ້ວກະຍ້າຍດາວຂຶ້ນມາຢູ່ເທິງຈັ່ງຊີ້ ຫຼືຍ້າຍບັກສີຫົກຫຼ່ຽມນີ້ມາຢູ່ທາງກ້ອງດາວ ສາມາດຍ້າຍໄດ້ ສາມາດຍ້າຍໄດ້ ຄືເລເຢີຢູ່ໃນ Photoshop ປົກກະຕິເລີຍ ໃຊ້ຫຼັກການຄືອັນດຽວກັນ. ໂອເຄເນາະ ອັນນັ້ນກໍຈະແມ່ນການໃຊ້ງານເລເຢີນະ ທົ່ວໄປ. ເວລາເຮົາຢາກລົບ ເຮົາລົບ ເລືອກທີ່ກຣຸບ ແລ້ວເຮົາກໍລົບພ້ອມກັນເລີຍກໍໄດ້ ລົບພ້ອມກັນກໍໄດ້. ຢາກຕັ້ງຊື່ກໍດັບເບິນຄລິກເຂົ້າໄປ ກໍສາມາດຕັ້ງຊື່ໄດ້ເນາະ. ໂອເຄ ອັນນີ້ເອົາອອກກ່ອນ. ບັດນີ້ລົບວັດຖຸອອກໝົດເນາະ ເຊັ່ນເຄີຍ ແຕ້ມສີ່ຫຼ່ຽມອີກຕົວໜຶ່ງຂຶ້ນມາ 1200 ຄູນ 1200 ເນາະ ແລ້ວກໍວາງໃຫ້ມັນເຕັມໜ້າຈໍເລີຍ ໃຫ້ມັນເຕັມພື້ນຜິວແຄນວາຂອງເຮົາເລີຍ. ໄອ້ພື້ນຂາວໆນີ້ເຂົາເຈົ້າເອີ້ນວ່າແຄນວາເນາະ ແຄນວາສ ແຄນວາ ແຄນວາສ ແຄນວາສກໍຄືພື້ນທີ່ເຮັດວຽກຂອງເຮົາ. ແຕ້ມໃສ່ເນາະ ໃສ່ສີເກຣດຽນ ອາຈານຢາກໄດ້ເກຣດຽນສາມສີ ເອົາ ເຮັດຈັ່ງໃດ? ເກຣດຽນສາມສີ ທາງເທິງອາຈານຢາກໄດ້ເປັນສີອອກມ່ວງໆ ຄຶ້ມໆ ໜ້ອຍໜຶ່ງ ທາງກາງອາຈານຢາກໄດ້ເປັນສີຕັບໝູນິດໆ ທາງລຸ່ມອາຈານຢາກໄດ້ເປັນສີຟ້າ ມ່ວງຄຶ້ມໆ ຄ້າຍໆ ຟ້າກາງຄືນເນາະ. ທາງກາງນີ້ອາຈານຢາກໄດ້ເປັນຕັບໝູທີ່ເຂັ້ມໆ ແດ່ໜ້ອຍໜຶ່ງ ຄ້າຍໆ ພື້ນດິນ. ທາງລຸ່ມອາຈານຢາກໄດ້ສີຟ້າທີ່ເປັນລັກສະນະຄືນ້ຳ. ເອົາ ເຮັດໃຫ້ແດ່ ເຮັດຈັ່ງໃດ? ເບິ່ງກັນ ເຮັດຈັ່ງໃດ? ສາມສີເກຣດຽນ ຫຼັງຈາກເຮົາແຕ້ມມາແລ້ວແມ່ນບໍ່? ໃຫ້ພວກເຮົາໄປເລືອກເອົາເກຣດຽນທູນເນາະ ເອົາສີເກຣດຽນຕົວໃດກໍໄດ້ ຕາມໃຈເຮົາເນາະ ຕາມໃຈເຮົາເລືອກເອົາສີເກຣດຽນຕົວໃດຕົວໜຶ່ງ. ໃນກໍລະນີນີ້ ເອົາຕົງຊີ້ຊະ ເອົາທ່າມາດຕະຖານຊະ. ນີ້ມັນຈະມີສັນຍະລັກເກຣດຽນຢູ່ເບື້ອງນີ້ ເຫັນບໍ່? ເບື້ອງຂວາມືນີ້ ນີ້ນະ ນີ້ນະ ເຫັນເນາະ? ສັນຍະລັກເກຣດຽນນີ້ເປັນສັນຍະລັກແບບນີ້ເນາະ. ແລ້ວເຮົາກໍກົດເອົາເລີຍ ກົດເອົາໂລດ. ແລ້ວພວກນ້ອງຈະເຫັນວ່າຮູບຂອງເຮົາມັນປ່ຽນສີໄປເປັນດຳກັບຂາວແລ້ວ ແມ່ນຕົວະ? ຫຼັງຈາກນັ້ນແຫຼະ ສິ່ງທີ່ອາຈານຢາກໄດ້ຄືຫຍັງ? ມີຟ້າເຂັ້ມໆເນາະ ຫຼືມ່ວງເຂັ້ມໆກໍໄດ້ ເປັນຟ້າກາງຄືນ, ມີຕັບໝູ ແລ້ວກະມີສີນ້ຳໜ້ອຍໜຶ່ງເນາະ. ວິທີປ່ຽນກະໄປປ່ຽນໂລດເນາະ, ເຮົາດັບເບິນຄລິກໃສ່ນີ້ ດັບເບິນຄລິກໃສ່ສີ ໃສ່ຈຸດນ້ອຍໆນີ້ ດັບເບິນຄລິກໃສ່ ແລ້ວມັນຈະມີໃຫ້ເຮົາເລືອກສີເນາະ. ພວກນ້ອງຊິເອົາສີຕົວໃດ ພວກນ້ອງກໍເລືອກເອົາໂລດ. ເຖິງມັນບໍ່ມີກໍຢ່າ ແລ້ວຄ່ອຍໄປປັບເອົາກໍໄດ້. ສີທີ່ເຮົາຢາກໄດ້ບໍ່ມີກໍບໍ່ເປັນຫຍັງ ໄປປັບເອົາເນາະ. ໃນກໍລະນີນີ້ອາຈານເອົາສີໂຕຟ້າເຂັ້ມໆໜ້ອຍໜຶ່ງນີ້ນະ. ໄດ້ລະຈຸດໜຶ່ງນະ ເລືອກເອົາໂລດ ເອົາສີທີ່ພວກນ້ອງຕ້ອງການນະ. ຈຸດທີສອງ ບາດນີ້ອາຈານຢາກໄດ້ຈຸດທີສອງ ວິທີຢາກເພີ່ມຈຸດໃໝ່ ຈຸດທີສອງ ບ່ອນນີ້ນີ້ ສັງເກດເວລາເຮົາເອົາເມົາສ໌ມາຈີ້ໃສ່ ມັນຈະເປັນເລກບວກ ເຫັນເນາະ ເປັນເລກບວກ ກໍຄລິກໃສ່ບາດໜຶ່ງ ມັນຈະມີຈຸດໃໝ່ມາ. ເຮັດຄືເກົ່າ ດັບເບິນຄລິກ ແລະເລືອກສີທີ່ຕ້ອງການ. ເລືອກສີທີ່ຕ້ອງການ ແລະຈຸດສຸດທ້າຍເບື້ອງນີ້ເນາະ ດັບເບິນຄລິກ ແລະເລືອກສີທີ່ຕ້ອງການ. ທີ່ເຫຼືອພວກນ້ອງສາມາດປັບຈຸດນ້ອຍໆຢູ່ເທິງໆຫົວມັນນີ້ນະ ຢາກໃຫ້ແຕ່ລະສ່ວນແຄບ ແຕ່ລະສ່ວນກວ້າງສ່ຳໃດ ເຮົາກໍປັບເອົາໄດ້. ສາມາດເລື່ອນສີໄດ້ເດີເນາະ ເລື່ອນວ່າໃຫ້ມັນຢູ່ ອາດຈະບໍ່ກາງຫຼາຍບໍ ຊິແລ້ວແຕ່ ພວກນ້ອງສາມາດປັບເລື່ອນໄດ້ຕາມໃຈໂລດເນາະ ບໍ່ຈຳເປັນຕ້ອງເຮັດຕົງເປະ 100% ຕາມໃຈເລີຍ ແບບໃດເລືອກເອົາ ອັນໃດຄິດວ່າມັນເໝາະສົມ. ເດ ໄດ້ລະ. ບາດນີ້ ແຕ່ສິ່ງທີ່ອາຈານຢາກໄດ້ຄື ປິ່ນກັບດ້ານເນາະ. ດຽວນີ້ມັນເປັນຊ້າຍຫາຂວາຢູ່ ອາຈານຢາກປິ່ນກັບດ້ານ. ມັນມີຕົວອົງສາຢູ່ຂ້າງໆເທິງໆນີ້ເດ ນີ້ເດເນາະ. ເຮົາກໍປິ່ນໂລດແຫຼະ ຈັກອົງສາ? 90 ອົງສາ. ບໍ່ຖືກ ຕ້ອງແມ່ນລົບ 90 ອົງສາ. ເດ ເນາະ ເດ ລຽບຮ້ອຍ ເຮົາກໍຈະໄດ້ສີທີ່ເຮົາຕ້ອງການແລ້ວ. ສົມມຸດວ່າເຮົາເພີ່ມສີໄປຫຼາຍຈຸດ ເພີ່ມມາເກີນ ສົມມຸດວ່ານີ້ຊະ ເພີ່ມມາເກີນຈຸດໜຶ່ງ ເຮົາຢາກເອົາອອກ ເຮົາກໍຄລິກໃສ່ມັນ ແລ້ວກໍຄລິກໃສ່ຖັງຂີ້ເຫຍື້ອຂ້າງໆນີ້ເນາະ ປຶບ ແລ້ວມັນກໍອອກເນາະ. ບາດນີ້ ແລ້ວເຮົາໄດ້ອັນນີ້ລະ ສິ່ງທີ່ອາຈານຢາກໃຫ້ເຮັດກໍຄືໃຫ້ສົມມຸດວ່າດ້ານເທິງນີ້ເປັນທ້ອງຟ້າເນາະ ທາງກາງນີ້ກໍຄືເປັນພື້ນດິນ ແລະທາງລຸ່ມກໍຄືນ້ຳ. ສິ່ງທີ່ເຮົາຈະເຮັດ ອັນນີ້ເຮົາກໍຈະເອົາວັດຖຸມາໃສ່ ເຊິ່ງວັດຖຸທີ່ເຮົາຈະເອົາມາໃສ່ໃນຕອນນີ້ເຮົາຈະບໍ່ໄດ້ແຕ້ມເອງເທື່ອ ອາຈານຈະພາໃຊ້ເຄື່ອງມືທີ່ຊື່ວ່າຊິມໂບນເຂົ້າມາຊ່ວຍ. ຊິມໂບນນີ້ຈະເປັນເຄື່ອງມືທີ່ມັນມີມາໃຫ້ແລ້ວ ແລ້ວເຮົາກໍສາມາດເອົາມາໃຊ້ງານເອງ. ໄປທີ່ເມນູວິນໂດ ແລ້ວກະເລືອກໄປທີ່ຊິມໂບນ ຊິມໂບນ ເຫັນຊິມໂບນບໍ່? ເນາະ ກົດທີ່ຊິມໂບນ SYM BOLS ເຫັນບໍ່? ມັນຈະມີສັນຍະລັກຫຼາຍໆອັນມາໃຫ້ເຮົາ ເຊິ່ງຕອນນີ້ມັນມີຮູບດອກໄມ້ນັ້ນນີ້ມາໃຫ້ເຮົາເລັກໆນ້ອຍໆເນາະ. ທີ່ຈິງມັນມີຫຼາຍ ພວກນ້ອງກົດໄປທີ່ໄລບຣາຣີຂອງມັນ ນີ້ເປັນຮູບຄຶບຮູບປຶ້ມ ມັນຈະຂຶ້ນຕົວນີ້ມາທາງດ້ານຂວາມືໃຫ້ເຮົາແມ່ນບໍ່? ຖືກບໍ່? ແລ້ວມັນຈະມີນີ້ ໄລບຣາຣີນີ້ ເປັນໄລບຣາຣີ ແລ້ວມັນຈະມີບັກຫຼາຍໆອັນເລີຍເນາະ ທີ່ພວກນ້ອງຕ້ອງການ. ເຫັນບໍ່? ອີກເທື່ອໜຶ່ງເນາະ ໄປທີ່ເມນູວິນໂດ ແລ້ວເລືອກທີ່ຊິມໂບນນະ ມັນຈະເດ້ງໜ້າຕ່າງຕົວນີ້ຂຶ້ນມາທາງຂວາມືໃຫ້ເຮົາ ເຫັນບໍ່? ແລ້ວມັນຈະມີໄລບຣາຣີດ້ານລຸ່ມ ນີ້ເຫັນບໍ່? ໃຫ້ເລືອກໄລບຣາຣີທີ່ຊື່ວ່າເນເຈີ ເນເຈີ ເຫັນນະ? ໄລບຣາຣີທີ່ຊື່ວ່າເນເຈີ ເຫັນນະ? ເນເຈີ ປຶບ ເດ ນີ້ ມັນຈະມີຮູບແມງໄມ້ ຮູບຕົ້ນໄມ້ ຮູບໃບຫຍ້າເນາະ ຫຼາກຫຼາຍເນາະ. ໂອເຄ ສິ່ງທີ່ເຮົາຈະເຮັດໃນນີ້ກໍຄື ສົມມຸດວ່າເຮົາຢາກເອົາຮູບຕົ້ນໄມ້ມາວາງ ເຮົາກໍຄລິກທີ່ຮູບຕົ້ນໄມ້ເນາະ ແລ້ວລາກມາວາງໃສ່ ຢູ່ພື້ນງານຂອງເຮົາ. ເຮົາກໍຈະມີຮູບຕົ້ນໄມ້ ເຮົາກໍຫຍໍ້ຂະຫຍາຍໄດ້ຕາມໃຈເຮົານະ. ເອົາຮູບຕົ້ນໄມ້ມາວາງໃສ່ ຫຍໍ້ຂະຫຍາຍໄດ້ຕາມໃຈເຮົາ. ຕົວໄກອາດຈະຢູ່ເປັນນ້ອຍໆ ໄດ້ໜ້ອຍໜຶ່ງເນາະ. ຕົວໃດທີ່ຢູ່ໄກໆ ເປັນນ້ອຍໆລົງມາ. ສາມາດກັອບປີ້ວາງ ວາງ ວາງ ວາງທັບໆກັນໄດ້. ຕົວໃດທີ່ຢູ່ໃກ້ກໍໃຫ້ມັນໃຫຍ່ຂຶ້ນມາໄດ້ໜ້ອຍໜຶ່ງຊີ້. ເອົາມາວາງໃສ່ໄດ້ ລາກແລ້ວກໍວາງໃສ່ນະ. ອາຈານ ເຂົ້າຊຸມນຸມໃສ່ ນີ້ຮຽບຮ້ອຍນະ. ອາດຈະເອົາກ້ອນຫີນມາວາງໃສ່ເລັກໆນ້ອຍໆ. ເອົາມາວາງໃສ່. ເດ້ ກ້ອນຫີນກ້ອນໃຫຍ່ກ້ອນນ້ອຍມາວາງປະສົມປົນເປກັນໄປ ແລ້ວແຕ່ເຮົາ. ຮູບໃບໄມ້ໃບຕອກ ຕົ້ນໄມ້ຕົ້ນຕອກ ເອົາມາວາງໄວ້ໂລດເນາະ ແລ້ວແຕ່ເຮົາເລີຍ ປະດັບປະດາແນວໃດມັນຊິງາມ ເຮັດໄປ. ແມ່ນ ເຮົາປູກປ່າ. ມື້ນີ້ມັນໃກ້ຈະຮອດວັນປູກຕົ້ນໄມ້ແຫ່ງຊາດນະ ກໍເລີຍວ່າຊວນກັນມາປູກປ່າກັນ ປູກປ່າແບບດິຈິຕອນ. ນີ້ ກໍສາມາດຈັດວາງໄດ້ຕາມໃຈ. ຄັນຂີ້ຄ້ານລາກວາງຫຼາຍອັນ ເຮົາກະມີແຕ່ກົດ Alternate ຄ້າງໄວ້ ແລ້ວກະລາກອອກໄປເນາະ ກໍຈະມີໃຫ້. ນີ້ ແມງໝອກແມງໄມ້ກໍເອົາມາວາງໃສ່ເນາະ ແມງມຸມຍັກ. ແມງກະບອກແມງກະເບື້ອເອົາມາວາງໃສ່. ຢາກປິ່ນອົງສາ ປິ່ນມຸມ ປິ່ນນັ້ນປິ່ນນີ້ກໍຈັດໄປເນາະ ແນວໃດຊິງາມເຮັດໂລດເນາະ. ນ້ຳທັງລຸ່ມກໍເອົາປາມາວາງໃສ່ ໃຫ້ມີປາລອຍນະ. ນີ້ເນາະ ແລ້ວມັນກໍມີຮູບກ້ອນເມກນຳເນາະ. ກ້ອນເມກກໍເປັນຕົວຂາວໆຫັ້ນ ເອົາກ້ອນເມກມາວາງໃສ່. ກ້ອນໃຫຍ່ກ້ອນນ້ອຍແຕກຕ່າງກັນໄປ. ຈັດແຈງໂລດເນາະ ນັກສຶກສາມັກແນວໃດເອົາໂລດ ຕາມໃຈ ເຕັມທີ່. ມີອີ່ຫຍັງອີກ? ອັນນີ້ຄືຫຍັງ? ປາ. ກ້ອນຫີນ. ໃບໄມ້ຫຼົ່ນ ມີຮູບໃບໄມ້ແຫ້ງໃຫ້ພ້ອມເນາະ ກໍເອົາໃບໄມ້ແຫ້ງມາວາງໆໆໆໃສ່. ນະ ເອົາ ເບິ່ງດູຜູ້ໃດຊິຈັດແຈງທຳມະຊາດຂອງຕົວເອງໄດ້ສວຍງາມຮັ່ງມີ. ທຳມະຊາດຂອງໂລກ. ລອງຈັດແຈງໄປໂລດເນາະ ຈັດໄປເລື້ອຍໆ ຕາມໃຈ. ນີ້ ມັກແບບໃດກໍຈັດເອົາເນາະ. ບັດນີ້ຄັນເຮົາຢາກໄດ້ໄລບຣາຣີແບບອື່ນໆ ເຮົາສາມາດກົດລູກສອນຢູ່ບ່ອນນີ້ເນາະ ມັນມີລູກສອນຊີ້ຊ້າຍຂວານີ້ ເຫັນບໍ່? ສາມາດກົດເລືອກໄດ້ ມັນຈະມີໄລບຣາຣີແບບອື່ນໆໃຫ້ເຮົາເລືອກໃຊ້ເຕັມໄປໝົດເນາະ. ກະລອງເລືອກເບິ່ງ ມັກແບບໃດກະ ອັນໃດມັນເໝາະສົມເອົາມາໃສ່ໄດ້ກະລອງເອົາມາໃສ່ເບິ່ງ. ຫຼືວ່າຄັນຂີ້ຄ້ານເລືອກເທື່ອລະອັນກະກົດຄືເກົ່າເນາະ ໄປກົດທີ່ໂຕຮູບປຶ້ມມື້ກີ້ນີ້ ແລ້ວກະລອງເບິ່ງຕາມຊື່ມັນວ່າມັນມີຊື່ອີ່ຫຍັງຄັກໆແດ່ເນາະ ມີຊູຊິພ້ອມ ມີອີ່ຫຍັງ ມີຊາດ ມີແອໂຣ ມີອີ່ຫຍັງຫຼາຍອັນເນາະ ແຟຊັ່ນ ມີຟລາວເວີເນາະ ເອົາດອກໄມ້ມາວາງໃສ່ໄດ້. ທີ່ອາຈານພາແຕ້ມດອກໄມ້ຈົນເມື່ອຍໆຫັ້ນນະເນາະ ມັນມີຢູ່ນີ້ໃຫ້ລະ. ນີ້ ເອົາມາວາງໃສ່ໄດ້ ຕາມໃຈເລີຍ ມັກແບບໃດກະເລືອກເອົາ. ໄດ້ ເຮົາກະຈະໄດ້ຮູບທຳມະຊາດມາແລ້ວເດ້. ເບິ່ງດູທຳມະຊາດລົງໂທດຂອງແຕ່ລະຄົນເປັນຈັ່ງໃດ ຫຼືຢາກໄດ້ຮູບດາວກະແຕ້ມດາວໃສ່ເນາະ ດາວຂາວໆນ້ອຍໆກະວາງໃສ່ ແຕ່ລະຄົນເຮັດດາວສີຂາວນ້ອຍໆ ວາງໃສ່ໃຫ້ມັນເຕັມທ້ອງຟ້າ ຄືນທີ່ດາວເຕັມຟ້າ. ຈິນຕະນາການຫາໃຜ? ນຸ່ງນິ່ງ ດາວເຕັມຟ້າ ຈິນຕະນາການຫາໃຜ? ບໍ່ມີຫວາ? ດີ ຮຽບຮ້ອຍ. ບັດແລ້ວ ແລ້ວພວກນ້ອງກະລອງກຣຸບເບິ່ງເນາະ ເລືອກສະເພາະຕົ້ນໄມ້ ແລ້ວກະກຣຸບກັນເຂົ້າ ໃຫ້ມັນຢູ່ສະເພາະຕົ້ນໄມ້ ເລືອກສະເພາະປາຊີ້ ກະໃຫ້ມັນກຣຸບກັນສະເພາະປາຊີ້ເນາະ ຫຼືວ່າໂຕໃດທີ່ມັນມີລັກສະນະຄືຈັ່ງຊີ້ ມີແມງກະເບື້ອ ມີກ້ອນຫີນ ມີຫຍ້າ ຄືຂອງອາຈານນີ້ ເຮົາກະເລືອກເອົາສະເພາະມັນ ແລ້ວມາກຣຸບໃສ່ກັນ. ວິທີເລືອກອີກວິທີໜຶ່ງເນາະ ເອົາຕົວຢ່າງ ອາຈານພາເບິ່ງຕົວຢ່າງໂຕນີ້ກ່ອນໜ້ອຍໜຶ່ງ. ສົມມຸດເຮົາຢາກກຣຸບເຂົ້າກັນ ອາຈານເລືອກກ້ອນຫີນກ່ອນເນາະ ເລືອກກ້ອນຫີນກ່ອນ ກົດຊິບຄ້າງໄວ້ ເລືອກແມງກະເບື້ອ ແລ້ວກະມາເລືອກຫຍ້າອີກສາມອັນທີ່ຢູ່ທາງໜ້າມັນເນາະ ແລ້ວກະຄອນໂທນ G ໂດຍການກົດຊິບຄ້າງໄວ້ເນາະ. ອີກເທື່ອໜຶ່ງ ກ້ອນຫີນນີ້ ແມ່ນບໍ່? ຫຍ້ານີ້ ແມງມຸມນີ້ນະ ກົດຊິບຄ້າງໄວ້ ແມ່ນບໍ່? ແລ້ວກະຄອນໂທນ G ມັນກະຈະເຂົ້າເປັນກຣຸບໂຕດຽວກັນ. ເວລາຍ້າຍມັນກະຍ້າຍພ້ອມກັນໄດ້. ເວລາພວກນ້ອງຫຍໍ້ຂະຫຍາຍ ມັນກະຫຍໍ້ຂະຫຍາຍໄປພ້ອມໆກັນ ມັນກະຈະງ່າຍພວກນ້ອງຂຶ້ນ. ກຸ່ມດອກໄມ້ຊີ້ ກົດຊິບຄ້າງໄວ້ ແລ້ວເລືອກໄປເທື່ອລະດອກ ເທື່ອລະດອກ ເທື່ອລະດອກ. ສາມາດກົດຊິບຄ້າງໄວ້ໄດ້ ນີ້ ຄອນໂທນ G ເພື່ອກຣຸບມັນເຂົ້ານະ. ເຮັດໄປເລື້ອຍໆແບບນີ້ ຈົນຄົບທຸກວັດຖຸທີ່ພວກນ້ອງຕ້ອງການ. ຄອນໂທນ G ນະ ກົດຊິບ ຄອນໂທນ G. ມາເບິ່ງໜ້ອຍໜຶ່ງເນາະ ຈະແນະນຳເວັບໄຊໜຶ່ງໃຫ້ພວກນ້ອງ. ຜ່ານມາມັນເວັບໄຊໂຕນີ້ເນາະ ມັນມີຊື່ວ່າ Freepik ແຕ່ປັດຈຸບັນນີ້ມັນປ່ຽນແລ້ວເນາະ ມີບໍລິສັດໃໝ່ມາລົງທຶນ ກະເລີຍຊື່ວ່າ Magnific ນະ. ລອງເຂົ້າໄປທີ່ເວັບ magnific.com ເບິ່ງດູເນາະ ລອງເສີດເບິ່ງ magnific.com ເພື່ອພວກນ້ອງຢາກໄດ້ສັນຍະລັກອື່ນໆ ຢາກໄດ້ຮູບອື່ນໆ ເຮົາໄປເສີດເອົາຢູ່ນີ້ກະໄດ້. ກໍລະນີນີ້ເຮົາໄປໃຊ້ຂອງຊາວບ້ານເຂົາກ່ອນ ດຽວແຕ້ມເປັນແລ້ວຄ່ອຍມາແຕ້ມເອງ. ກົດເຂົ້າໄປເວັບໄຊມັນ ມັນຈະມີຊ່ອງໃຫ້ຄົ້ນຫາ Search or Create ເຫັນບໍ່? ສົມມຸດວ່າໃນນີ້ ເຮົາກົດທີ່ບ່ອນ Search or Create ນີ້ ນ້ອຍໆນີ້ ແລ້ວເຮົາເສີດຫາ ສົມມຸດວ່າເຮົາຢາກໄດ້ຮູບອີ່ຫຍັງສັກຢ່າງໜຶ່ງ ສົມມຸດເຮົາຢາກໄດ້ຮູບຕົວໝາ ລອງເບິ່ງມັນຊິມີບໍ່ເນາະ Dog ຊີ້ ນີ້ມັນກະຈະມີຮູບຕົວໝາ. ບັດນີ້ສິ່ງທີ່ເຮົາຢາກໄດ້ ເຮົາຢາກໄດ້ຂອງຟຣີເນາະ ແມ່ນບໍ່? License ນີ້ເຮົາກະເລືອກເປັນ License ແບບຟຣີ ບ່ອນ License ນີ້ເລືອກແບບຟຣີ. ແລ້ວງານທີ່ເຮົາຢາກໄດ້ເດ ເຮົາຢາກໄດ້ລັກສະນະໃດ? ບ່ອນ All Image ນີ້ນະ ໃຫ້ເຮົາເລືອກເປັນ Vector ຫຼືວ່າ Illustration ກະໄດ້ເນາະ. ໃນກໍລະນີນີ້ອາຈານເລືອກເປັນ Vector All Image ເລືອກເປັນ Vector ນີ້ ມັນກະຈະຂຶ້ນ Vector ຮູບນ້ອງໝາມາໃຫ້ເຮົາ ແມ່ນບໍ່? ບັດນີ້ວິທີດາວໂຫຼດເຮັດຈັ່ງໃດເນາະ? ສົມມຸດວ່າອາຈານຢາກໄດ້ຮູບໂຕ ດີ? ໂຕນີ້ຊະ ຫຼາຍໂຕດີ. ອາຈານກໍກົດໃສ່ມັນກ່ອນບາດໜຶ່ງ ກົດໃສ່ມັນກ່ອນບາດໜຶ່ງ ມັນຈະຂຶ້ນມາຈັ່ງຊີ້ ເຫັນບໍ່? ຫຼັງຈາກນັ້ນແລ້ວເຮົາກໍກົດທີ່ສາມ ຮູບລູກສອນນ້ອຍໆ ທາງແຈບ່ອນດາວໂຫຼດນີ້ນະ ເນາະ. ແລ້ວມັນຈະໃຫ້ດາວໂຫຼດມາສອງໄຟລ໌ເນາະ. ຄັນພວກນ້ອງເລືອກກົດດາວໂຫຼດເລີຍນະ ມັນຈະມາທັງສອງໄຟລ໌ເລີຍ. ແຕ່ຄັນພວກນ້ອງກົດທີ່ລູກສອນນີ້ກ່ອນ ມັນຈະໃຫ້ເລືອກວ່າຈະດາວໂຫຼດໄຟລ໌ປະເພດໃດ. ໃນນີ້ເຮົາຈະເລືອກເປັນໄຟລ໌ທີ່ຊື່ວ່າ ESP ນະ ESP EPS ໂທດທີ ESP ວ່າຊັ້ນ ESP ມັນແມ່ນບອດ ບອດຄ້າຍໆບອດ Arduino ເນາະ EPS ນະ ກໍກົດໃສ່ ຖ້າຈັກບຶດໜຶ່ງມັນຈະທຳການດາວໂຫຼດ ໄຟລ໌ຄ່ອນຂ້າງໃຫຍ່ພໍສົມຄວນເນາະ 66 ເມກາໄບ. ໂອເຄ ບັດນີ້ໄດ້ແລ້ວເນາະ ມັນກໍຈະມີດາວໂຫຼດມາລຽບຮ້ອຍລະ ເຮົາກໍເປີດໄຟລ໌ມັນໂລດແຫຼະເນາະ ຄລິກໃສ່ມັນໂລດເພື່ອເປີດ ມັນກໍຈະໄປເປີດນຳໂປຣແກຣມ Illustrator ເນາະ ມີຫຍັງຂຶ້ນມາ ກົດ Yes ໄປກ່ອນເນາະ. ນີ້ ເຮົາກໍຈະໄດ້ຮູບນ້ອງໝາມາລະ ນີ້ ເອົານ້ອງໝາມາໃສ່ ເອົາບັກຍາວໆນີ້ຊະເນາະ Copy ແລ້ວກໍເອົາມາວາງໄວ້ຊິ້ນງານຂອງເຮົາໄດ້. ໄຟລ໌ໃຫຍ່ເຕີບນີ້ເນາະ ມັນຈຶ່ງຊ້າຂະໜາດນີ້ ບໍ່ຊັ້ນບໍ່ 66 ເມກດອກເນາະ ກໍຊິເຕີບໜຶ່ງ. ມັນຫຼາຍໂຕເດ້ ມັນເຮັດເປັນ gradient ແດ່ ຄອມຈົນອືດໄປເລີຍ. ໂອເຄ ເຮົາກະ copy ໂຕໝາມາ ແລ້ວເຮົາກະມາ paste ຢູ່ນີ້ໄດ້ ໝາຍັກຊະເນາະ ເປັນໝາຍັກ ນີ້ເດ້ເນາະ ນະ ເຮົາກະເອົາງານຊາວບ້ານເຂົາມາໃຊ້ກ່ອນ. ຂໍ້ແມ້ເນາະ ການໃຊ້ງານ free license ແບບນີ້ກໍຄືໃຊ້ໄດ້ທີ່ບໍ່ແມ່ນການຄ້າ ໝາຍຄວາມວ່າພວກນ້ອງຈະເອົາຮູບທີ່ເຂົາແຕ້ມນະໄປຂາຍ ແລ້ວເຄລມວ່າເປັນຂອງຕົວເອງນະ ຖ້າເຂົາຈັບໄດ້ກໍອາດຈະຖືກຟ້ອງໄດ້ເນາະ. ອັນນີ້ກໍຄືກົດຂອງການໃຊ້ຂອງຟຣີເນາະ ເປັນຈັ່ງຊີ້. ແຕ່ມັນກໍຈະມີຫຼາຍລະບຽບດອກ ຄືໃຊ້ໄດ້ ແຕ່ກໍໃຫ້ເຄຣດິດເຂົາແດ່ວ່າເອົາມາຈາກອັນນີ້ຊີ້ນະ. ແຕ່ສ່ວນໃຫຍ່ກໍຄືໃຊ້ໄດ້ປົກກະຕິແຫຼະ ບໍ່ມີບັນຫາດອກ ດັດໆແຕ່ງໆແດ່ເລັກໆນ້ອຍໆ ກໍບໍ່ໄດ້ມີບັນຫາອີ່ຫຍັງ. ຫຼືພວກນ້ອງຢາກໄດ້ພວກໄອຄອນໂຊຊຽວມີເດຍຕ່າງໆ ກໍເສີດໃສ່ວ່າໂຊຊຽວມີເດຍ ນີ້ມັນກໍຈະມີໄອຄອນໂຊຊຽວມີເດຍມາໃຫ້ພວກນ້ອງໃຊ້. ເວລາພວກນ້ອງອອກແບບກໍເອົາໄອຄອນໄປວາງໄດ້ ເຫັນບໍ່? ຫຼືວ່າໄອຄອນອື່ນໆເນາະ ໃຊ້ຄຳວ່າໄອຄອນໂລດເນາະ ແລ້ວມັນກໍຈະມີໄອຄອນຫຼາກຫຼາຍອັນໃຫ້ເຮົາໄດ້ໃຊ້ງານເນາະ. ຫຼືຢາກໄດ້ ໃກ້ໆວັນເດັກນີ້ ລອງເສີດຄຳວ່າ Children Day ລອງເບິ່ງ ນີ້ມັນກໍຈະມີໂປສເຕີວັນເດັກຫຼາຍໆອັນ ເອົາມາໃຊ້ໄດ້ເນາະ ເອົາມາປັບນັ້ນປັບນີ້ຕາມໃຈເຮົາໂລດແຫຼະ ອັນນີ້ນະ ປັບໃຫ້ມັນເໝາະສົມກັບງານຂອງເຮົາ ແລ້ວເຮົາກໍເອົາໄປໃສ່ ນີ້ ຫຼືອາດຈະເບິ່ງຮູບແບບຂອງເຮົາ ແລ້ວກໍກັອບເອົາຕົວລະຄອນຂອງເຂົາໄປໃສ່ກໍໄດ້ນະ. ຫຼືວ່າຢາກໄດ້ອີ່ຫຍັງດີ ເປັນຮູບຕຳຫຼວດຊີ້ police ຊີ້ ຈະເປັນຮູບຕຳຫຼວດມາໃຫ້ເຮົາ ສາມາດດາວໂຫຼດໄປໃຊ້ງານໄດ້ເລີຍພວກນີ້.